ກອງປະຊຸມໃຫຍ່ໜ່ວຍພັກຫ້ອງການກໍ່ສ້າງຮາກຖານການເມືອງຄັ້ງທີ 1 ໄດ້ຈັດຂຶ້ນໃນວັນທີ 7 ມີນາທີ່ຜ່ານມານີ້ ຢູ່ທີ່ຫໍປະຊຸມຫ້ອງວ່າການແຂວງ, ເປັນປະທານໂດຍສະຫາຍ ຄຳໝັ້ນ ພົມມະຈັນ ເລຂາໜ່ວຍພັກຫ້ອງການກໍ່ສ້າງຮາກຖານການເມືອງ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ສົມໃຈ ຄູນພະໄຊ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການແຂວງບໍລິຄຳໄຊ, ມີຄະນະຕິດຕາມຊຸກຍູ້ການດຳເນີນກອງປະຊຸມຮາກຖານພັກອ້ອມຂ້າງແຂວງ, ສະມາຊິກພັກພາຍໃນໜ່ວຍ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຍົກໃຫ້ເຫັນຜົນງານ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ, ໂດຍຄະນະພັກພ້ອມດ້ວຍສະມາຊິກພັກພາຍໃນໜ່ວຍ ໄດ້ມີຄວາມຕັ້ງໜ້າກຳແໜ້ນແນວຄິດ, ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດຂອງພັກ, ໄດ້ເອົາໃຈໃສ່ປະຕິບັດຕາມຫ້າຫຼັກການສາມທິດນຳຂອງການກໍ່ສ້າງ ແລະ ປັບປຸງພັກຢ່າງເຂັ້ມງວດ, ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ພ້ອມກັນນັ້ນຍັງໄດ້ສຸມໃສ່ວຽກງານກໍ່ສ້າງຮາກຖານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານການພົວພັນຮ່ວມມື ແລະ ວຽກງານອື່ນໆ. ຈາກນັ້ນກໍໄດ້ຮັບຟັງການຜ່ານບົດສະຫຼຸບການນຳພາໃນໄລຍະຜ່ານມາ, ພ້ອມທັງກ່າວອຳລາໜ້າທີ່ຂອງຄະນະໜ່ວຍພັກຊຸດເກົ່າ ແລະ ຮັບຟັງການຜ່ານມາດຖານເງື່ອນໄຂຜູ້ທີ່ລົງຮັບສະໝັກເລືອກຕັ້ງເປັນຄະນະໜ່ວຍພັກຊຸດໃໝ່. ໃນກອງປະຊຸມ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່ ແລະ ໃນກອງປະຊຸມຄັ້ງປະຖົມມະລຶກ ເປັນເອກະສານການເລືອກເອົາສະຫາຍ ຄຳໝັ້ນ ພົມມະຈັນ ເປັນເລຂາໜ່ວຍພັກຫ້ອງການກໍ່ສ້າງຮາກຖານການເມືອງສະໄໝທີ 1, ສະຫາຍ ອະນຸສອນ ແສງປະເສີດ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ຄານມະນີ ແກ້ວສີລາເພັດ ເປັນຜູ້ກວດກາໜ່ວຍພັກ.